ເລີ່ມດ້ວຍຂ່າວການດຳເນີນກອງປະຊຸມສະໄໝວິສາມັນເທື່ອທີ 2 ສະພາແຫ່ງຊາດຊຸດທີ 9 ໃນເຊົ້າຂອງມື້ທີ 4 ຂອງການດຳເນີນກອງປະຊຸມນີ້ ເຊິ່ງໃນພາກເຊົ້ານີ້ກໍໄດ້ມີການຄົ້ນຄວ້າພິຈາລະນາວຽກງານຂອງລັດຖະບານ ກ່ຽວກັບການຄົ້ນຄວ້ານະໂຍບາຍພິເສດໃຫ້ແກ່ຜູ້ລົງທຶນໃນອຸດສາຫະກຳອະມະຕະ ຢູ່ແຂວງອຸດົມໄຊ ແລະ ແຂວງຫຼວງນ້ຳທາ. ໃນນັ້ນກໍມີນະໂຍບາຍທີ່ກ່ຽວພັນກັບການຍົກເວັ້ນອາກອນກຳໄລໃນໄລຍະ 30 ປີ ໃຫ້ແກ່ຜູ້ລົງທຶນໃນນິຄົມອຸດສາຫະກຳອະມະຕະ, ເຊິ່ງລາຍລະອຽດນີ້ຕິດຕາມໄດ້ຈາກ ດວງວິເສດ ມີລາຍງານ. ມາຕິດຕາມມື້ສຸດທ້າຍຂອງການດຳເນີນກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 9 ໃນພາກເຊົ້າຂອງມື້ນີ້, ທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ ໄດ້ນຳເອົາບົດລາຍງານກ່ຽວກັບນະໂຍບາຍສົ່ງເສີມພິເສດນິຄົມອຸດສາຫະກຳອະມະຕະ ເຂົ້າລາຍງານຕໍ່ກອງປະຊຸມ ເພື່ອໃຫ້ປະທານກອງປະຊຸມ ແລະ ບັນດາສະມາຊິກສະພາແຫ່ງຊາດ ໄດ້ປະກອບຄຳຄິດຄຳເຫັນຕໍ່ບົດລາຍງານດັ່ງກ່າວ ເພື່ອໃຫ້ນຳໄປຈັດຕັ້ງປະຕິບັດໃຫ້ແທດເໝາະກັບສະພາບຄວາມເປັນຈິງໃນປັດຈຸບັນ. ກອງປະຊຸມໂດຍພາຍໃຕ້ການເປັນປະທານຂອງທ່ານ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດ, ທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ ໄດ້ລາຍງານກ່ຽວກັບການຄົ້ນຄວ້ານະໂຍບາຍພິເສດໃຫ້ແກ່ຜູ້ລົງທຶນໃນນິຄົມອຸດສາຫະກຳອະມະຕະ ເຖິງຄວາມເປັນມາ, ຄວາມຈຳເປັນ ແລະ ຂະບວນການຄົ້ນຄວ້າຮ່າງດຳລັດ, ການສຶກສານະໂຍບາຍສົ່ງເສີມດຶງດູດການລົງທຶນໃນນິຄົມອຸດສາຫະກຳອະມະຕະ ເປັນໂຄງການພັດທະນານິຄົມອຸດສາຫະກຳຢູ່ເມືອງນາໝໍ້ ແຂວງອຸດົມໄຊ ແລະ ນາເຕີຍ ເມືອງ ແລະ ແຂວງຫຼວງນ້ຳທາ. ໃນນັ້ນແມ່ນນະໂຍບາຍທີ່ກ່ຽວພັນກັບການຍົກເວັ້ນອາກອນກຳໄລໄລຍະ 30 ປີ ໃຫ້ແກ່ຜູ້ລົງທຶນໃນນິຄົມອຸດສາຫະກຳດັ່ງກ່າວ. ນະໂຍບາຍຍົກເວັ້ນການເກັບອາກອນກຳໄລ 30 ປີ ເປັນນະໂຍບາຍສູງເມື່ອທຽບໃສ່ການໃຫ້ນະໂຍບາຍດັ່ງກ່າວຢູ່ປະເທດໃນພາກພື້ນອາຊຽນ. ແຕ່ເປັນຫຍັງລັດຖະບານຈຶ່ງເຫັນວ່າມີຄວາມຈຳເປັນ? ທັງນີ້ກໍຍ້ອນວ່າປະເທດເຮົາມີຂໍ້ຈຳກັດຫຼາຍດ້ານເມື່ອທຽບກັບປະເທດເພື່ອນບ້ານ ເປັນຕົ້ນ ທີ່ຕັ້ງພູມສັນຖານຂອງໂຄງການບໍ່ເອື້ອອຳນວຍ, ໃນຂະນະດຽວກັນພື້ນຖານໂຄງລ່າງຍັງບໍ່ໄດ້ຮັບການພັດທະນາ, ຜູ້ພັດທະນານິຄົມຈຳເປັນຕ້ອງໄດ້ລົງທຶນຫຼາຍ, ຕະຫຼາດພາຍໃນຂອງເຮົາມີຈຳກັດ, ປະເທດເຮົາຍັງຫຍຸ້ງຍາກທາງດ້ານເສດຖະກິດການເງິນ, ແຫຼ່ງທຶນມາກະຕຸ້ນເສດຖະກິດຍັງຈຳກັດ, ແຮງງານໜຸ່ມເຄື່ອນຍ້າຍໄປເຮັດວຽກຢູ່ຕ່າງປະເທດເປັນຈຳນວນຫຼວງຫຼາຍ, ອັນເຮັດໃຫ້ຂາດແຄນແຮງງານ. ໃນຫຼາຍປີມານີ້ ການລົງທຶນຂອງຕ່າງປະເທດໃນຂົງເຂດອຸດສາຫະກຳປຸງແຕ່ງມີຈຳກັດ, ສ່ວນໃຫຍ່ແມ່ນສຸມໃສ່ຂະແໜງພະລັງງານ ແລະ ບໍ່ແຮ່ເທົ່ານັ້ນ. ດັ່ງນັ້ນ, ການຍົກເວັ້ນການເກັບອາກອນກຳໄລດັ່ງກ່າວນີ້ ຈຶ່ງເປັນເຄື່ອງມືທີ່ສຳຄັນຂອງລັດຖະບານ ເພື່ອດຶງດູດ ແລະ ກະຕຸ້ນການລົງທຶນໃນຂະແໜງອຸດສາຫະກຳປຸງແຕ່ງ, ສ້າງວຽກເຮັດງານທຳ ແລະ ດຶງດູດແຮງງານກັບຄືນປະເທດ, ດຶງເມັດເງິນເຂົ້າປະເທດ ເພື່ອປະກອບສ່ວນສ້າງຄວາມໝັ້ນຄົງ ແລະ ສະຖຽນລະພາບທາງດ້ານການເງິນ ແລະ ເງິນຕາໃຫ້ແກ່ປະເທດເຮົາ. ນະໂຍບາຍຂອງລັດຖະບານທີ່ສະເໜີມານີ້ ໄດ້ຜ່ານຂະບວນການ ແລະ ຂັ້ນຕອນທີ່ກຳນົດໃນກົດໝາຍວ່າດ້ວຍການສ້າງນິຕິກຳ, ໄດ້ຜ່ານກອງປະຊຸມສຳມະນາເປີດກວ້າງຫຼາຍຄັ້ງ, ໄດ້ຜ່ານກອງປະຊຸມຄະນະປະຈຳສະພາສາມຄັ້ງ, ໄດ້ຜ່ານກອງປະຊຸມກົມການເມືອງສູນກາງພັກ ແລະ ໄດ້ຜ່ານກອງປະຊຸມຍົກສູງຄຸນນະພາບເນື້ອໃນໃຫ້ແກ່ກອງປະຊຸມວິສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 9 ນີ້. ພວກເຮົາສາມາດເວົ້າໄດ້ວ່າ ຂະບວນການຄົ້ນຄວ້າ ແລະ ການປະກອບຄຳເຫັນ ແລະ ການປັບປຸງນິຕິກຳນີ້ ແມ່ນມີລັກສະນະເປີດກວ້າງ, ໂປ່ງໃສ, ເລິກເຊິ່ງ ແລະ ຖືກຕາມຂັ້ນຕອນ. ກົມການເມືອງສູນກາງພັກຈຶ່ງໄດ້ມີທິດຊີ້ນຳໃຫ້ນຳເອົານະໂຍບາຍພິເສດດັ່ງກ່າວມາທາບທາມ, ອະທິບາຍ, ຊີ້ແຈງ ເພື່ອໃຫ້ສະມາຊິກສະພາມີຄຳເຫັນກ່ອນສະພາແຫ່ງຊາດຈະພິຈາລະນາ ແລະ ຮັບຮອງເອົາ. ດັ່ງນັ້ນ, ໃນນາມລັດຖະບານ, ຂ້າພະເຈົ້າຈຶ່ງສະເໜີມາຍັງບັນດາທ່ານສະມາຊິກສະພາ ໃຫ້ການພິຈາລະນາ ແລະ ໃຫ້ການສະໜັບສະໜູນຕໍ່ນະໂຍບາຍດັ່ງກ່າວນີ້ ເພື່ອໃຫ້ລັດຖະບານສາມາດນຳໃຊ້ເປັນເຄື່ອງມືໃນການສົ່ງເສີມ ແລະ ດຶງດູດການລົງທຶນໃນນິຄົມອຸດສາຫະກຳອະມະຕະ, ທັງຈະເປັນການປະກອບສ່ວນເຂົ້າໃນການສົ່ງອອກ, ການສ້າງວຽກເຮັດງານທຳ, ດຶງດູດແຮງງານກັບຄືນປະເທດ, ແນໃສ່ຍູ້ແຮງການຫັນເປັນອຸດສາຫະກຳ, ການຜະລິດອຸດສາຫະກຳປຸງແຕ່ງ, ຫັນປ່ຽນໂຄງປະກອບເສດຖະກິດຈາກຂາຍວັດຖຸດິບ, ຂາຍຊັບພະຍາກອນທຳມະຊາດ ໄປສູ່ການສ້າງພື້ນຖານການຜະລິດຢ່າງແຂງແຮງໃນປະເທດເຮົາ. ຈາກນັ້ນ, ຕາງໜ້າຄະນະປະຈຳສະພາແຫ່ງຊາດແມ່ນເຫັນດີດ້ານຫຼັກການຕໍ່ກັບການກຳນົດນະໂຍບາຍສົ່ງເສີມພິເສດໂດຍລວມ ແລະ ໂດຍສະເພາະກໍແມ່ນການຂໍຍົກເວັ້ນອາກອນກຳໄລໄລຍະ 30 ປີ ໃຫ້ຜູ້ລົງທຶນທີ່ເຂົ້າມາລົງທຶນພາຍໃນ 7 ປີ ພາຍຫຼັງດຳລັດວ່າດ້ວຍນິຄົມອຸດສາຫະກຳອະມະຕະ, ເນື່ອງຈາກວ່າ ການຄົ້ນຄວ້າກຳນົດນະໂຍບາຍດັ່ງກ່າວ ແມ່ນສອດຄ່ອງຕາມມາດຕາ 64 ຂອງກົດໝາຍວ່າດ້ວຍການສົ່ງເສີມການລົງທຶນສະບັບປັບປຸງປີ 2024. ທັງນີ້ເພື່ອສ້າງເງື່ອນໄຂເອື້ອອຳນວຍ, ສົ່ງເສີມ ແລະ ດຶງດູດເອົາການລົງທຶນຈາກຕ່າງປະເທດ ໃນສະພາບແວດລ້ອມຂອງພາກພື້ນ ແລະ ສາກົນ ມີການເຄື່ອນຍ້າຍຖານການຜະລິດ, ມີການແຂ່ງຂັນສູງ ເພື່ອດຶງດູດການລົງທຶນຕ່າງປະເທດເຂົ້າມາລົງທຶນໃນນິຄົມອຸດສາຫະກຳຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ດ້ວຍຮູບແບບອຸດສາຫະກຳຕ່ອງໂສ້ທີ່ນຳໃຊ້ວັດຖຸດິບຢູ່ພາຍໃນເປັນຕົ້ນຕໍ, ສ້າງມູນຄ່າເພີ່ມ ແລະ ສົ່ງອອກ, ຕິດພັນກັບການນຳໃຊ້ທ່າແຮງການບໍລິການຂົນສົ່ງພາຍໃນໃຫ້ເກີດປະໂຫຍດສູງສຸດ. ໃຫ້ຜູ້ພັດທະນາຈັດຕັ້ງປະຕິບັດການຍົກຍ້າຍຈັດສັນຊົດເຊີຍໃຫ້ປະຊາຊົນຜູ້ທີ່ໄດ້ຮັບຜົນກະທົບຈາກການພັດທະນາໂຄງການ ປະກອບສ່ວນໃນການພັດທະນາຊຸມຊົນ ແລະ ທ້ອງຖິ່ນ ທີ່ນິຄົມອຸດສາຫະກຳຕັ້ງຢູ່, ລວມທັງໃຫ້ບຸລິມະສິດ ແລະ ນຳໃຊ້ແຮງງານພາຍໃນ, ຍົກລະດັບ ແລະ ພັດທະນາສີມືແຮງງານ ໃຫ້ປະຊາຊົນຢູ່ເຂດອ້ອມຂ້າງນີ້ເນາະ ໃນການນຳໃຊ້ເຕັກໂນໂລຊີໃຫ້ແກ່ແຮງງານດັ່ງກ່າວ. ມີກົນໄກການບໍລິການປະຕູດຽວ, ຮັບປະກັນໃຫ້ມີຄວາມສະດວກ, ວ່ອງໄວ, ໂປ່ງໃສ ແລະ ກວດສອບໄດ້. ມີການປະສານງານໃນການຄຸ້ມຄອງລະຫວ່າງສູນກາງ ແລະ ທ້ອງຖິ່ນ, ຂະແໜງການສູນກາງ ແລະ ທ້ອງຖິ່ນດ້ວຍກັນ ຕາມທິດສາມສ້າງເນາະ, ໃຫ້ມີຄວາມໂລ່ງລ່ຽນ, ມີປະສິດທິພາບ ແລະ ມີປະສິດທິຜົນ, ພ້ອມທັງມີການຕິດຕາມ, ກວດກາ ແລະ ປະເມີນຜົນການເຄື່ອນໄຫວລົງທຶນຂອງຜູ້ພັດທະນາ ກໍຄືຜູ້ລົງທຶນໃນນິຄົມອຸດສາຫະກຳດັ່ງກ່າວໃນທຸກໆປີ ແລ້ວສະຫຼຸບລາຍງານຜົນການປະເມີນດັ່ງກ່າວຕໍ່ຄະນະປະຈຳສະພາແຫ່ງຊາດເພື່ອພິຈາລະນາ. ໃຫ້ຜູ້ພັດທະນາ ແລະ ຜູ້ລົງທຶນ ໃຫ້ການຮ່ວມມື ແລະ ປະກອບສ່ວນກັບອົງການປົກຄອງທ້ອງຖິ່ນ ເຂົ້າໃນວຽກງານຮັກສາຄວາມສະຫງົບ, ປອດໄພ ແລະ ຄວາມເປັນລະບຽບຮຽບຮ້ອຍ ພາຍໃນນິຄົມອຸດສາຫະກຳ ແລະ ເຂດອ້ອມແອ້ມໃຫ້ເຂັ້ມງວດ. ຜ່ານມາບໍລິສັດຜູ້ພັດທະນາໄດ້ເຊັນສັນຍາກັບລັດຖະບານໃນປີ 2018 ໄດ້ຮ່ວມກັບບໍລິສັດຊັ້ນນຳຂອງຕ່າງປະເທດ ສຶກສາຄວາມເປັນໄປໄດ້ຂອງໂຄງການ, ໄດ້ເຊັນສັນຍາພັດທະນາໂຄງການໃນປີ 2022 ມາຮອດປັດຈຸບັນໄດ້ຊົດເຊີຍເນື້ອທີ່ດິນທັງໝົດໄດ້ 887 ເຮັກຕາ ເປັນເງິນ 406 ຕື້ກີບ ຕາມອັດຕາຊົດເຊີຍທີ່ໄດ້ເປັນເອກະພາບກັບອົງການປົກຄອງແຂວງທີ່ກ່ຽວຂ້ອງ. ດັ່ງນັ້ນ, ລັດຖະບານຈຶ່ງມີຄວາມເຊື່ອໝັ້ນວ່າ ຖ້ານະໂຍບາຍດັ່ງກ່າວໄດ້ຮັບການພິຈາລະນາ ແລະ ມີນັກລົງທຶນທີ່ມີຄຸນນະພາບແລ້ວ, ໂຄງການພັດທະນານິຄົມອຸດສາຫະກຳອຳມະຕະເກີດຂຶ້ນ ແລະ ສ້າງການປ່ຽນແປງການລົງທຶນໃນເຂດທີ່ໄດ້ເຊັນສັນຍາກັບລັດຖະບານ ຄື ລົງທຶນຢູ່ເມືອງນ້ຳໝໍ້ ແຂວງອຸດົມໄຊ ແລະ ເຂດນາເຕີຍ ແຂວງຫຼວງນ້ຳທາ, ໂດຍເປົ້າໝາຍການລົງທຶນໃນສີ່ກິດຈະກຳສົ່ງເສີມພິເສດທີ່ລັດຖະບານກຳນົດຄື ອຸດສາຫະກຳປຸງແຕ່ງກະສິກຳທີ່ນຳໃຊ້ວັດຖຸດິບຈາກພາຍໃນເປັນຫຼັກເພື່ອສົ່ງອອກ, ອຸດສາຫະກຳຜະລິດແຜງພະລັງງານແສງຕາເວັນ ແລະ ພະລັງງານທົດແທນ, ອຸດສາຫະກຳຜະລິດລົດຍົນ ແລະ ອາໄຫຼ່ ແລະ ອຸດສາຫະກຳຜະລິດອຸປະກອນໄຟຟ້າ ແລະ ອີເລັກໂຕຣນິກ.